ສະພາບທາງລົດໄຟ. ມັນກໍສ້າງແລ້ວແຫຼະ ແຕ່ກໍຍັງບໍ່ໄດ້ເຮັດສະພານ. ແຈ້ງການ ການກໍ່ສ້າງ ສະຖານທີ່ກໍ່ສ້າງ ຄົນນອກຫ້າມເຂົ້າ ຖ້າບຸກຄົນໃດລັກເຂົ້າໄປເກີດຫຍັງຂຶ້ນມາ ໃຫ້ຮັບຜິດຊອບເອງ. ພະແນກຈັດການກໍ່ສ້າງໂຄງການທາງລົດໄຟບໍ່ເຕັນ ນະຄອນຫຼວງວຽງຈັນ ຊ່ວງສັນຍາທີ 6 ຂອງບໍລິສັດກໍ່ສ້າງທາງລົດໄຟ ສປ ຈີນ. ພະແນກ ກໍບອກວ່າຫ້າມຕຳ.